ໂຕທີສອງ ໂຕທີສາມ. ຢູ່ພຸ້ນນະຕົກໂຕໜຶ່ງ. ແປດ ເກົ້າ 10. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງໆ ພີ່ນ້ອງເອີຍ. ຕອນນີ້ 11 ໂມງແລ້ວ 12 ໂມງຍັງ ນາຍພານເດືອນຊິອອກໄປຫາກິນ. ມື້ເຊົ້ານີ້ຂ້ອຍເລາະເບິ່ງຕາມພີປ່າຊ້າ ພໍ້ໝາກໄຮຕົ້ນໜຶ່ງພີ່ນ້ອງ ນົກກະລິວແຊວໆຢູ່ເດ້. ແຕ່ກີ້ກໍເຄີຍໄດ້ນົກເປົາກັບກະຮອກ ແຕ່ວ່າຍາມນີ້ນີ້ລົມ ແລ້ວເຮົາຊິເລາະເບິ່ງໄປຫານົກກະລິວກ່ອນ ແລ້ວກະໄດ້ສີ່ຫ້າໂຕ ພໍໄດ້ປົນນະນະ. ຫາກິນບໍ່ໄກ ເຂົ້າປ່າເຂົ້າດົງຕະຫຼອດ ເມື່ອຍ ແລ້ວກໍສອງມາ ຄ່າໃຊ້ຈ່າຍມັນແພງ ຄ່ານ້ຳໝອກນ້ຳມັນ ແຕ່ວ່າໃຄອ້າຍຮຽງເພິ່ນຜູ້ຈ່າຍເງິນຕະຫຼອດຫັ້ນນະ. ມາເບິ່ງຜັກກ່ອນ ຫາກິນແຖວບ້ານກ່ອນ ຢູ່ກັບຄອບກັບຄົວ ຢູ່ກັບລູກກັບເມຍ ຕາມພາສາບ້ານເຮົານັ້ນແຫຼະພີ່ນ້ອງເອີຍ. ວ່າຊິໄປນັ້ນໄປນີ້ຍັງບໍ່ຮອດຈັກເທື່ອ. ເອົາເມຍບໍ່ໄດ້ຫຼຸບພີ່ນ້ອງເອີຍ. ໃຜຢາກໄດ້ເມຍ ໃຜເອົາເມຍ ຄ່າດອງແພງກໍແຕ່ງເອົາໂລດ ເພາະວ່າໄດ້ກິນຜັກ ໄດ້ກິນສາລີ ປູກໝາກຕອກໝາກແຕງ ປູກຫຼາຍໆຢ່າງ ແລ້ວກໍໄດ້ນອນນຳເມຍອີກ ບໍ່ໄດ້ຫຼຸບເອົາເມຍ. ຄັນຫຼິ້ນໄພ້ນີ້ຫຼຸບ ສຳລັບນາຍພານເດືອນນີ້ບໍ່ຫຼຸບໄດ້ເອົາເມຍ. ໂອ້ ພີ່ນ້ອງເອີຍ ເມຍປູກຜັກ ຊັກເຄື່ອງຊັກຜ້າໃຫ້ໃສ່. ນີ້ຜັກງາມໆ ສະບາຍ ກ້ອຍກຸ້ງ ລາບປາ. ອັນນີ້ກໍຄືກັນ ຜັກປູກງ່າຍກິນງ່າຍ. ຜັກບົວກໍງາມໆ ພີ່ນ້ອງເອີຍ ນີ້ຜັກບົວ. ອັນນີ້ກໍຜັກຫອມ ຫາກັບແມ່ພິມປູກໃໝ່. ປູກຂີງ ປູກຫົວຊິນໄຄ ປູກຂ່າ. ຢາກໄດ້ເງິນຫຼາຍໆນະ ຢາກໄດ້ເງິນຫຼາຍແລ້ວກໍອອມຕາໜ່າງ ແລ້ວກໍປູກໝາກມ່ວງ ປູກໝາກລຳໄຍ. ຖືກເລກກ່ອນ ຂ້ອຍຖືກເລກ 12 ລ້ານບາດກ່ອນ. ຖືກເລກ ຂ້ອຍຊິເຊີນ FC ທຸກຄົນມາຫຼິ້ນຢູ່ບ້ານນາຍພານເດືອນ ຊິຊື້ງົວຊື້ຄວາຍໃຫ້ກິນເລີຍ ຄັນຂ້ອຍຖືກເລກ 12 ລ້ານບາດ. ທັງຫຼັງເຮືອນ ທັງໜ້າເຮືອນ ຂ້ອຍຊິຈັດໂຕະເຕັມ. ທັງນີ້ເອົາເວທີລົງອີກ ວົງດົນຕີຄົບຊຸດເລີຍນະ ຄັນຂ້ອຍຖືກເລກ 12 ລ້ານບາດ. ໄປຫາກິນກ່ອນທຸກຄົນເອີຍ ບໍ່ຢາກຢູ່ເຮືອນ. ແມ່ພິມເພິ່ນອອກກົນມັນ ບໍ່ໄດ້ພັກບໍ່ໄດ້ຜ່ອນເດີ. ມັກໄຮຕ່ຳໆ ບໍ່ຢາກສູງປານໃດ. ໂອ້ ທຸກຄົນເອີຍ ມີຄົນນັ່ງຍິງແລ້ວພຸ້ນນະ ເຂົາໄດ້ກະຮອກນີ້ ຄົນຂະຫຼົກຄົນກະຮອກທຸກຄົນ. ໂອ້ ມີຄົນຢູ່ແລ້ວ. ເກັບນົກກ່ອນ. ນົກປະມານສາມໂຕນີ້ແຫຼະ. ມາເບິ່ງວ່າດີ ໄດ້ປະມານສີ່ຫ້າໂຕເລີຍທຸກຄົນເດ້. ພໍໄດ້ປົ່ນ ພໍໄດ້ປີ້ງ. ນີ້ ຫົກ ເຈັດ ເຈັດແຕ້ມພີ່ນ້ອງເອີຍ ພໍໄດ້ປີ້ງ. ສັງເກດເບິ່ງນະ ຕອນເຊົ້າ ນົກປິວໆ ຫຼືວ່າກະຮອກເຂົາ ເຫັນເຂົາເຈົ້າໄດ້ກະຮອກ ຕອນທ່ຽງກັບຕອນແລງນະ ລົມພີ່ນ້ອງ ລົມພີ່ນ້ອງເອີຍ. ດຽວຖ້າເບິ່ງຕອນແລງໆກ່ອນ. ໃຫ້ເຊົາລົມກ່ອນພີ່ນ້ອງເອີຍ ແລ້ວໄປຫາຕົ້ນໝາກໄຮບ່ອນເຮົາຍິງເຫັນ ໄປບໍ່ໄດ້ ເຮືອນ້ອຍລົມແຮງຂະໜາດ. ກຳລັງວ່າຊິກິນເຂົ້າພີ່ນ້ອງເອີຍ ໄດ້ນົກປະມານແປດເກົ້າໂຕປະມານນີ້ ຍິງນົກປິວໆ ນົກໃຫຍ່ບໍ່ໄດ້ເຂົ້າ ພໍດີເອື້ອຍແມ່ເພິ່ນໂທຫາໃຫ້ເອົາມັນຂຶ້ນລົດພີ່ນ້ອງ. ໂອ້ ເຈົ້ານີ້ ໂອ້ ເຈົ້ານີ້ ສະບາຍດີເດີເຈົ້ານີ້. ສະບາຍດີ. ເບິ່ງທາງຫຼັງລົດໃຫຍ່. ໃຫຍ່ອີ່ຫຼີ. ສະບາຍດີພໍ່ອານັດ. ສະບາຍດີກັນຍາ. ສະບາຍດີ. ສະບາຍດີ ສະບາຍດີປີໃໝ່. ເອົາມັນຂຶ້ນລົດ ມັນຫົວໃຫຍ່ ມັນຫົວດົກ. ຈັກຊົ່ວໂມງແລ້ວເຮັດວຽກມື້ນີ້ອ້າຍຮຽງ? ສະບາຍດີແຕ່ເຊົ້າພຸ້ນແຫຼະ. ສະບາຍດີທ້າວອາເບືອຍ. ສະບາຍດີ. ມື້ໃດຊິໄປງານຕໍ່ອີກບາດນີ້? ຍັງບໍ່ຮູ້ເລີຍ. ໂອ້ ໄດ້ລູກສອງແລ້ວ ໄປເຮັດງານລະວັງໄດ໋ ເມຍຫາຄົນໃໝ່ອີກໄດ໋ ໄດ້ຜົວໃໝ່. ໂອ້ຍ ບໍ່ຢ້ານແລ້ວ ຢ້ານບໍ່ໄດ້ມີວຽກເຮັດ. ຢ້ານແຕ່ໂຕບໍ່ລອດເນາະ. ບໍ່ລອດແລ້ວຊ່ວງນີ້ ຫາເງິນຫາຄຳເພື່ອຊິໄດ້ເງິນບໍ່ແມ່ນງ່າຍ. ທ້າວອາເບືອຍ ໄປເຮັດງານກໍໄປແລ້ວ ສະໝັກເກັບກູ້ກໍໄປແລ້ວ ບໍ່ຜ່ານ ບໍ່ຜ່ານ. ສູ້ໆ ອາເບືອຍ ສູ້ໆ ເອົາມັນຂຶ້ນລົດ. ຄິມมี่ ນ້ອງທັບທິມໃຫຍ່ແລ້ວ 4 ປີ 5 ປີແລ້ວ. ສະບາຍດີລູກ. ສະບາຍດີ. ຢາກກິນບໍ່ຂະໜົມຄິມมี่? ກິນ. ແຕ່ລະມື້ບໍ່ຂາດ 5000 10000 ຂໍເງິນຕະຫຼອດເດ້. ຜູ້ນີ້ນະ ຜູ້ຫຼ້າ ໃນພານເດືອນກໍໄດ້ລູກສາມຄົນ ກໍບໍ່ແມ່ນລູກເຮົາ ໄດ້ລູກເມຍ. ລົງ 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 ໂຈນີ້ ລົງ ເອົາມັນຂຶ້ນລົດ ໂຈນີ້ ເອົາແມ່ ໂຈນີ້ ບໍ່ໄຫວແລ້ວ ເຖົ້າແກ່ໂຈນີ້ ເຖົ້າແກ່ໂຈນີ້ຢູ່ເທິງແລ້ວ ເຖົ້າແກ່ໂຈນີ້ ເຈົ້າຢູ່ເດີ ຄິມมี่ ເຈົ້າຢູ່ເດີ ແປບລາເດີ. ຢູ່ເຈົ້າອີກ ຕໍ່ໄປເຖົ້າແກ່ກັນຍາ ເຖົ້າແກ່ໂຈນີ້ ເບິດເລີຍ ສົ່ງຕິດຢາງຈັກໜ້ອຍ ບໍ່ຕ້ອງນັ່ງເດີ ຄິມมี่ ຈັກໜ້ອຍຕິດຢາງ ຢາງຫັ້ນແລ້ວ ແລ້ວສົ່ງເຈົ້າ. ໂອ້ຍ ແມ່ ໄດ້ມັນ ໄດ້ມັນ ໄດ້ເງິນ ໃຫຍ່ມັນ ມັນ ຂາຍມັນແລ້ວຂໍເງິນນຳແມ່ ເຂົາບໍ່ມີເງິນຈັກກີບດຽວນີ້. ໃຫ້ບໍ່? ໃຫ້. ໃຫ້ເທົ່າໃດ? ໃຫ້ 6 ລ້ານ. ໂອ້ ພີ່ນ້ອງເອີຍ ມັນໃຫຍ່ຂະໜາດເລີຍ ມັນ 2 ປີ ມັນສຳປະຫຼັງ. ອັນນີ້ເຂົາເອີ້ນມັນຫຍັງອີກນີ້ ມັນຫົວບໍ່? ເຮັດຕົ້ມຫວານ. ໃຫຍ່ອີ່ຫຼີພີ່ນ້ອງເອີຍ ແຊບເດ້ ແກງໃສ່ກັບປາເຄິງ ປາກົດ ຫຼືວ່າກະດູກໝູ ກະດູກງົວ ມັນຈຶ່ງແຊບທຸກຄົນ. ແມ່ເພິ່ນປູກໄວ້ ພາສາບ້ານເຮົາເອີ້ນປົງເປີ. ເມຍບ່າວເບືອຍ ເບືອຍຊິໄປໄທແລ້ວ ເບືອຍໄປປະແລ້ວ. ແນວປີປົງປີ ເບິ່ງ ເອີຍ ໃຫຍ່ເລີຍເນາະ. ແກງໄກ່ແຊບໃຫ້ມັນ ແກງໃສ່ໝໍ້. ນ້ອງດາ ມີແຕ່ໂກໄປນາ ເງິນໃຊ້ກໍບໍ່ມີ. ທາງນີ້ນະແມ່ພິມ ເຮັດວຽກຈັກຊົ່ວໂມງແລ້ວແມ່ພິມ? ບໍ່ຮູ້ເລີຍ. ບໍ່ຢຸດບໍ່ເຊົາ ໃຫ້ເຮັດວຽກຕະຫຼອດແມ່ພິມ. ຄັນຢູ່ເຮືອນນີ້ຕຸ້ຍ ໃຫ້ຈ່ອຍໆອີກ. ແຮ່ງເຮັດວຽກແຮ່ງຕຸ້ຍ ກິນເຂົ້າແຊບ ມີອາຫານ. ຢູ່ແບບຢູ່ກັບຄອບຄົວ ແລ້ວກໍຢູ່ກັບຂ້ອຍນຳ ມີຄວາມສຸກພີ່ນ້ອງເອີຍ. ສະໄໝນ້ອຍໆນະຈ່ອຍເດ້ແມ່ພິມ ພໍ່ແມ່ຕາຍປະນະຈ່ອຍ ບັດໄດ້ລູກໄດ້ຫຍັງແລ້ວມັນຕຸ້ຍຂຶ້ນ ໄດ້ແນວ ກິນ ໄດ້ປາ ໄດ້ປູ. ຂ້ອຍມາປ່າມາດົງຫາກິນ ມາພາກນົກພາກປາໃຫ້ເພິ່ນກິນນະ ຕຸ້ຍ. ໄປບໍ່ປ່າຮອບໜ້າ ບໍ່ແມ່ນພິມ? ໄປ. ເຮັດວຽກແຕ່ເຊົ້າເນາະ ໃຫ້ຈ່ອຍໆອີກ ໃຫ້ຫຸ່ນລົງອີກ. ຈັກໂລໄດ້ດຽວນີ້? ເຈົ້າກໍຮອດ 60 70. ບໍ່ຮອດ ຕຸ້ຍແຕ່ຄົນຕ່ຳ ບໍ່ຮອດ 60. ບໍ່ ຂ້ອຍເສຍດາຍຄົນສູງ ຄົນເຕ້ຍຂ້ອຍເອົາແລ້ວ. ຄົນເຕ້ຍ ຄົນຕ່ຳ. ເອົາຄົນສູງເສຍດາຍຄົນຕ່ຳ ເອົາຄົນຕ່ຳມາເສຍດາຍຄົນສູງ. ເອົາກະສອບໃສ່ມັນ ເອົາມັນຂຶ້ນລົດພີ່ນ້ອງເອີຍ. ມາຊ່ອຍແມ່ກ່ອນ ແມ່ໄດ້ເງິນຫຼາຍແລ້ວ ຊິຂໍເງິນແມ່ແລ້ວ. ເອີຍ ບ້ານເປົ່ານີ້ຮຽບເດີ ນີ້ແຫຼະ. ຄືລະພູດເປົ່ານີ້ລະ. ປະມານສອງໂຕນປາຍ ກໍວ່າຈັກໂຕນນະເບີຍ? ສອງໂຕນເຈັດ ສອງໂຕນຫົກ ເບີຍ. ຮອດບໍ່? ຮອດ. ຮອດ ສອງໂຕນເຈັດ ສອງໂຕນຫົກ. ເຕເປັນເງິນຈັກລ້ານ? ໂຕນໜຶ່ງກໍລ້ານຫ້າ ສອງໂຕນ 3 ລ້ານ. 4 ລ້ານເນາະ. 700 ກໍ 4 ລ້ານເດ້ 4 ລ້ານປາຍເດ້. 4 ລ້ານປາຍ. ແຮງ ແຮງ ແຮງ. ເຈົ້າປະມານຈັກໂຕນລະເບີຍ? ສອງໂຕນປາຍ. ຖອຍ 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 ໄປໜ້າເລີຍ ໄປໜ້າເລີຍ. ສະບາຍດີພໍ່ແມ່ພີ່ນ້ອງຕອນເຊົ້າໆອີກຄັ້ງໜຶ່ງທຸກຄົນ. ພໍດີມື້ວານໄປຊ່ອຍອີ່ແມ່ເພິ່ນເອົາມັນຂຶ້ນລົດຂາຍມັນພີ່ນ້ອງເອີຍ. ປີນີ້ມັນຂຶ້ນອີ່ຫຼີໃດ໋ ຂ້ອຍເຊື່ອອີ່ຫຼີພີ່ນ້ອງຝັ່ງໄທເພິ່ນວ່າເນາະ ລາຄາມັນມັນຂຶ້ນ ຍອມຮັບວ່າຂຶ້ນ ຂຶ້ນຢູ່ບ້ານນີ້ 1500 ກີບນີ້ແຫຼະທຸກຄົນ. ຖ້າວ່າເປັນເງິນບາດນີ້ ໃນພາກເດືອນກໍບໍ່ຮູ້ປານໃດ ບໍ່ເຄີຍໄດ້ເງິນບາດ ແລ້ວກໍໄດ້ເຄີຍຈັບແຕ່ເງິນກີບ ຂຶ້ນກວ່າປີກາຍທຸກຄົນເອີຍ. ພໍດີເກັບພາບຕອນເຊົ້າໆ ໄປຫາຍິງນົກຍິງກະຮອກ ແຖວໆພີປາສາ ຕິດກັບຫຼັງເຮືອນ ຫຼືວ່າທາງຫຼັງເຮືອນພີ່ນ້ອງ. ບຶດນົກປິວໆ ພີ່ນ້ອງເອີຍ ທີ່ຕິດກັບເຮືອນໂລດ ທາງຫຼັງເປັນພີປາສາ ແລ້ວກໍນົກແຊວໆ ນົກຕອນເຊົ້າ. ສຽງກະຮອກກໍມີຢູ່ເດ້ ກະຮອກຈຸດເຮົາຢູ່ນີ້ ສ່ວນຫຼາຍເຂົາເຈົ້າບໍ່ໄດ້ໄປ. ໜຶ່ງ ຫ້າໂຕເລີຍພີ່ນ້ອງເອີຍ. ໂຕທີສອງ. ໂຕທີສາມ. ໂຕທີສີ່. ຢູ່ພຸ້ນນະຕົກໂຕໜຶ່ງ ມັນກິນໝາກໄຮແຂງ. ມື້ວານໄປຍິງຢູ່ພຸ້ນ ໝາກໄຮໂຕໃຫຍ່. ດຽວຈັກໜ້ອຍເລາະໄປຮອດພຸ້ນ. ໂຕທີຫ້າ ໂຕທີຫົກ ພີ່ນ້ອງ ພຸ້ນ ບໍ່ໄດ້ຍາກ ພີ່ນ້ອງເອີຍ ຫາກິນບ້ານເຮົາ. ແຕ່ວ່າເລື່ອງນົກກັບປານີ້ພໍໄດ້ກິນຢູ່. ຫາກິນບໍ່ໄດ້ໄກປານໃດພີ່ນ້ອງເອີຍ ບໍ່ໄດ້ເປືອງນ້ຳໝອກນ້ຳມັນ. ມື້ນີ້ຍັງບໍ່ໄດ້ໄປປ່າໄປດົງ ແລ້ວກະຢູ່ບ້ານ. ຊິນັບເບິ່ງນົກກ່ອນ ໜຶ່ງ ຍິງນົກນ້ອຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແລ້ວກະ 12 13 ຍັງເຮົາບໍ່ທັນໄດ້ເກັບ. ໝານຢູ່ພີ່ນ້ອງເອີຍ ພໍດີມື້ວານນີ້ໄດ້ແປດ ຕົກຢູ່ 19 ພໍໄດ້ປົ່ນກະຮອກກັບນົກເປົາ ໄດ້ຍິນແຕ່ສຽງ ເພາະວ່າຈຸດເຮົາຢູ່ສ່ວນຫຼາຍເຂົາເຈົ້າບໍ່ໄດ້ເຂົ້າມາ ມັນເປັນຜີປ່າຊ້າ ແລະ ເຂົາເຈົ້າອະນຸລັກໄມ້. ໝາກໄຮນະຫຼາຍຢູ່ເດ້ ມັນເປັນດົງ ເປັນຕົ້ນໄມ້ໃຫຍ່ ໃຫ້ລົມ ໃຫ້ເຊົາລົມ ກະຊິຫາອ້າຍຮຽງ ແລ້ວກະຊິຫາທີມງານໄດ້ເຂົ້າປ່າ ຫາກິນນົກນ້ອຍກ່ອນ. ນົກນ້ອຍນະແຊບທຸກຄົນເອີຍ ນົກປີກປິວມັນ. ນີ້ທຸກຄົນ ພໍໄດ້ປົ່ນອາຫານແລງນະ. ມື້ວານນີ້ກັບແມ່ພິມເພິ່ນປົ່ນ ແລ້ວກະປີ້ງແດ່ ແລ້ວກະໃຫ້ປາແດ່ ໄດ້ສັດນ້ອຍກະແບ່ງໃຫ້ກິນເດ້ ບໍ່ແມ່ນວ່າແຕ່ກິນແຕ່ກັບຄອບຄົວ. ມື້ນີ້ກະຊິໄປແບ່ງໃຫ້ອີ່ພໍ່ ແລ້ວກະແມ່ແດ່. ກະສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈທຸກຄົນຕິດຕາມ ແລະ ເປັນກຳລັງໃຈທຸກຄລິບ. ກ່ອນອື່ນກະຂໍໃຫ້ພໍ່ແມ່ພີ່ນ້ອງກົດໄລກົດແຊ ແລະກະຄອມເມັນໄວ້ມາຕະຫຼອດ ເຖິງເຮົາບໍ່ໄດ້ຕອບຄອມເມັນ ກະຊິຕອບຕາມຫຼັງທຸກຄົນເດ້. ໄປກ່ອນພີ່ນ້ອງ ບາຍ.